ນີ້ທຸກຄົນ ບ່າວຈັນກິນຢາອັນນີ້ແລ້ວ ກິນຢານີ້ແຫຼະ ແບບວ່າ ກິນອາຫານອະໄລກໍໄມ່ໄດ້ເລີຍ. ສະບາຍດີທຸກຄົນ ມື້ນີ້ນ້ອງຫຼ້າກໍຊິມາແກງເຫັດເນາະ ແກງເຫັດລະໂງກເນາະ ຊື້ມາວານນີ້ ວ່າຊິແກງວານນີ້ ແຕ່ວ່ານ້ອງຫຼ້າໄດ້ເຮັດແກງໜໍ່ໄມ້ໄປແລ້ວມື້ວານນີ້ເນາະ ກໍເລີຍວ່າຊິມາແກງເຊົ້າມື້ນີ້ເນາະພີ່ນ້ອງ. ໄດ້ດອກບັກໃຫຍ່ເລີຍພີ່ນ້ອງ ເຫັດລະໂງກ ສີນີ້ ສີສົ້ມເຂົາເອີ້ນ ສີຂາວກໍຄືດອກໃຫຍ່ແຮງ ແຕ່ວ່າມັນຫັກເນາະພີ່ນ້ອງ ຕອນລ້າງມັນຫັກຫັ້ນນະ ເບິ່ງດອກມັນໃຫຍ່ ຕີນເນາະ. ເຮົາກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ຢູ່ພາຍໃນ ແລະ ກໍຕ່າງປະເທດເດີ ຊິພາພີ່ນ້ອງມາເບິ່ງນ້ອງຫຼ້າແກງເຫັດລະໂງກ ເບິ່ງກັນໄດ້. ໂອ້ ຊິໃສ່ຜັກ ແກງແຊບໆເລີຍນີ້ ຜັກອີ່ຕູ່ບໍ ຜັກອີ່ຕູ່ ເຮົາຈະບໍ່ໃສ່ປາແດກເດີ ເພາະວ່າຄົນຢູ່ເຮືອນເຂົາບໍ່ກິນປາແດກເດີພີ່ນ້ອງ. ມາເບິ່ງວິທີແກງເຫັດຂອງນ້ອງຫຼ້າເດີພີ່ນ້ອງ ມາເບິ່ງກັນເລີຍ ຊິໃສ່ເນາະ ຜົງຊູລົດຈ້າ ເອົາບ່ວງກ່ອນ ໃສ່ຜົງຊູລົດ ຜົງຊູລົດກໍເຂົາເອີ້ນ ພາສາໄທເຂົາເອີ້ນ ພາສາລາວເອີ້ນວ່າຂະນໍ ພາສາໄທບໍ່ຮູ້ເຂົາເອີ້ນຫຍັງ ຊູລົດ ຊູລົດເຫລອ ໃສ່ຕົງນີ້. ຢູ່ຝັ່ງໄທເຄີຍກິນຢູ່ບໍ່ເຫັດລະໂງກ? ພີ່ນ້ອງຝັ່ງໄທແຮ່ງເປັນຫຼາຍ ແຕ່ວ່າເຫັດລະໂງກ ຢູ່ກຸງເທບຫັ້ນບໍ່ຊິເປັນ ມັນຊິເກີດຢູ່ອິດບໍ່ວ່າ ຢູ່ອີສານ. FC ສ່ວນຫຼາຍກໍຢູ່ກຸງເທບ ກຸງເທບຫວາ ແມ່ນບໍ່? FC ຢູ່ໃສ? ເມັ້ນມາແດ່ເດີທຸກຄົນ. ເອົ້າ ແປ້ງນົວເບິດແລ້ວບໍ່? ຜົງຊູລົດ ຍ່າງຕໍ່ບໍ່ໄດ້ຖອກ ຂະນໍ ເອີ ຕົວນັ້ນຂະນໍ ຕົວນັ້ນຊູລົດເນາະ ຊູລົດຫັ້ນແປ້ງນົວ ພາສາໄທວ່າ ຂະນໍຫັ້ນອີ່ຫຍັງ ກໍຂະນໍຫັ້ນແຫຼະ ບໍ່ແມ່ນ ລົດດີ ແມ່ນ ແມ່ນ ລົດດີ ເວົ້າໄປເລີຍແຫຼະ ໃສ່ເກືອໜ້ອຍໜຶ່ງ ເອີ ໃສ່ໄປ ຢ້ານມັນເຄັມນະ ໃສ່ເກືອ ໃສ່ໄດ້ ຈະໄດ້ເບິ່ງແລ້ວບໍ່ວິທີເຂົາແກງເຫັດ? ບໍ່ ບໍ່ເຄີຍແກງເຫັດເດີເນາະ ໃຫ້ຜູ້ສາມີຢາກກິນເນາະ ກະຊິແກງແຫຼະ ບໍ່ແຊບກະມາລຸ້ນນຳກັນ ເບິ່ງ ເບິ່ງ ປິ່ນມາດີໆ ເບິ່ງ ຊິເກັບພາບ ໜຶ່ງ ສອງ ສາມ ໃສ່ ບໍ່ໃສ່ໝາກເຜັດເນາະ ຈະກິນບໍ່ໄດ້ ໃສ່ບໍ່? ບໍ່ໃສ່ກໍໄດ້ ໃສ່ໜ້ອຍໜຶ່ງກໍໄດ້ ໃສ່ ເພາະວ່າບ່າວຈັນຫັ້ນນະ ຊ່ວງນີ້ກິນໝາກເຜັດບໍ່ໄດ້ ບໍ່ສະບາຍແນ່ ໃສ່ກໍໄດ້ ໃສ່ໄປໂລດ ເຮົາບໍ່ປາດນີ້ເນາະ ເອີ ບໍ່ປາດດອກ ບໍ່ປາດດອກ ແບບນັ້ນແຫຼະ ແຊບຢູ່ ຄືເກົ່າແຫຼະ ຢາກກິນຢູ່ ອ້າວ ໃສ່ໄປ ຫຼາຍ ບໍ່ມີສີສັນເລີຍ ເຮົາບໍ່ໃສ່ອັນນັ້ນເນາະ ມັນຊິເປັນຈັ່ງໃດ? ເພາະວ່າເຮົາ ປົກກະຕິເຮົາຕ້ອງໄດ້ໃສ່ອັນນັ້ນເນາະ ໃສ່ຫຍັງ? ໃສ່ປາແດກ ໃຫ້ມັນ ໃສ່ປາແດກ ແຊບແມ່ນ ປາແດກ ປາແດກນີ້ແຊບ ແຊບແຮງປາແດກ ໃສ່ໂລດແຫຼະ ຫົວໜ້າບໍ່ກິນ ເປັນຫຍັງ? ບໍ່ກິນ ບໍ່ຈັກຄືກັນ ເປັນພະຍາດ ພະຍາດ ອັນ ຊິວ່າພະຍາດ ອີຫຍັງ? ແບບຕົວມັນມັກຂຶ້ນຖ້າໂຕເດ້ ມັນເປັນຂາວໆ ອັນນີ້ ຈຽນຫະ ເອີ ເອີ ມັນເປັນອີ່ສັງ ຂ້ອຍກໍຍັງກິນມາຕະຫຼອດ ຂ້ອຍມີຄືກັນ ເອົາ ຄັນລາວກິນມັນເປັນ ຕອນນີ້ສາວຫຼ້າກໍຕຳໝາກເຜັດຢູ່ ເຜັດສອງໜ່ວຍບໍ່ຫຼາຍພີ່ນ້ອງ ຈັກໜ່ອຍວ່າຊິໄປແຍກເຄື່ອງ ແຍກເຄື່ອງ ເຄື່ອງບໍ່ໃຊ້ເອົາໃຫ້ຜູ້ອື່ນ ບໍ່ແຊບຊັ້ນນະ ມີຫົວຕະໄຄໃສ່ໂລດ ໃຫ້ມັນຫອມ ໃບກໍໄດ້ ເບີດໄປເກັບໃສ່ ລະຫວ່າງທີ່ເຮັດອັນນີ້ກັນ ເລືອກເຄື່ອງນະຄັບ. ເຄື່ອງ. ເຄື່ອງໂຕນີ້ຍັງໃສ່ໄດ້ບໍ່? ໄດ້ ມີແຕ່ໃສ່ ເຄື່ອງໝາກ. ເຄື່ອງຢູ່ບ້ານຫຼາຍ ກະຕາປາ. ໄປຫານ້ອງພິນນະ ເອົາເຄື່ອງໄປໃຫ້ນ້ອງພິນ ນີ້ ໃສ່ໄດ້ເດ້ ນີ້ ແບບນີ້. ນີ້. ນີ້ ເລືອກເຄື່ອງໄປໃຫ້ນ້ອງພິນ ເພາະວ່າສັນຍາວ່າຊິອັນນັ້ນ. ອັນນີ້ແມ່ນຫຍັງ? ເສື້ອ. ເສື້ອແບບໃດ? ເສື້ອກາງ. ເສື້ອກາງ. ເລືອກເຄື່ອງຊິໄປໃຫ້ນ້ອງພິນ ພີ່ນ້ອງເອີຍ ເຄື່ອງຫຼາຍຢູ່. ເຄື່ອງຢູ່ບ້ານມີຫຼາຍ ເອົາມາບ້ານເບິດ. ມີກະຕ່ານີ້. ກະຕ່ານີ້ ນີ້ອີກບໍ່? ອັນນີ້ສົ້ງ. ຈະຊື້ໃໝ່ບໍ່? ໂອ້ ວ່າຊິໄປຕັດ ໄປຕັດ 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 ແບບນີ້ເປັນໄລແນ່ ຢູ່ບ້ານຫັ້ນຫຼາຍເຄື່ອງ ບໍ່ຄ່ອຍມີ. ໂຕນີ້ບໍ່ໃສ່ນະ ມັນຈະຊິໃສ່ເຄື່ອງ ໂຕສີເຫຼືອງ ໂຕສີຫຍັງ. ນີ້ເສື້ອໂຕນີ້ເກົ່າເບິດແລ້ວບໍ່ຈັກ ບໍ່ໄດ້ໃສ່ແລ້ວໂຕນີ້ນະ. ໂຕນີ້ມັນຕາຍເບິດ. ສະໄຕແບບນຸ່ງເສື້ອກິລາ ແລ້ວກະນຸ່ງສີແຕ້ມ ບໍ່ມີຢູ່ເສື້ອກິລາຫຼາຍ. ອັນນີ້ກະແມ່ນເດ້ ເສື້ອຢູ່ນອກຫັ້ນບໍ່ໄດ້ຊັກຊ້ຳ. ຢູ່ບ້ານຫັ້ນຫຼາຍ. ຢູ່ບ້ານບໍ່ໄດ້ເອົາເຄື່ອງມາພີ່ນ້ອງ ຢູ່ບ້ານບໍ່ຈັນ. ໄມ່ມີແລ້ວເຫລອ? ອ້າວ ໄມ່ມີ ຕອນນີ້ເຄື່ອງໄປແລ້ວ ມີຄັນຊັກ. ບໍ່ມີແຫຼະ ສິ້ນບັກແລງ ບໍ່ເອົາເຄື່ອງເມືອ. ໄອ້ຈັກ ບໍ່ມີແຫຼະ ເຄື່ອງເກົ່າເບິດ ບໍ່ໄດ້ໃຊ້. ເຄື່ອງ ເຄື່ອງ. ບໍ່ມີເຄື່ອງ. ມີເຄື່ອງ ເຄື່ອງທີ່ວ່າເຂົາ ນີ້ ສົ່ງ. ອັນນີ້ໃສ່ໄດ້ບໍ່ ຕົວນີ້ເຈົ້າບໍ່? ນີ້ເສື້ອໃຜ? ເສື້ອເຈົ້າ. ອ້າວ ຄືວ່າປ່ຽນ ບໍ່ໃສ່. ມັນຄືມີສີແບບນີ້ເນາະ. ນີ້ເສື້ອ. ນີ້. ໄດ້ນຸ່ງ. ມີແຕ່ຜົມມີສີແບບນີ້. ເສື້ອໃຫ້ງາມກໍໄດ້ ນີ້ ບໍ່ໄດ້ນຸ່ງເສື້ອ. ຄືບໍ່ໃສ່? ບໍ່ໄດ້ນຸ່ງ. ນຸ່ງ. ຊື້ມານຸ່ງແຕ່ເທື່ອດຽວ ເສື້ອແບບນີ້. ຄືບໍ່ໃສ່ຊະ? ບໍ່ມັກ ຄືບໍ່ ມັນຈະ ໂຕຈະມັນໃຫຍ່ແລ້ວດຽວນີ້. ເອີ ຄືຄົນເຖົ້າ. ໂອ້. ເສື້ອງາມ. ເສື້ອຕົວໃດທີ່ຄິດວ່າຢາກໃສ່ກໍເອົາໄວ້ ເສື້ອຕົວບໍ່ໃສ່ກໍອ້າຍໜຶ່ງ. ມີເຄື່ອງໃຜວະ? ເຄື່ອງຂ້ອຍ ເສື້ອ. ເອົາໄປໃສ່ ຂ້ອຍບໍ່ໄດ້ມີເສື້ອຫຼາຍ. ເສື້ອຈ້ະ. ເອົາໄປໃຫ້ໝູ່. ຄືເບິ່ງເຫັດ ມັນຄືກັນ. ໄປວັດໄປວາຈ້າ. ຍັງໃສ່ໄດ້ປະ? ໃສ່ໄດ້ ແຕ່ວ່າຂ້ອຍບໍ່ໄດ້ສຸໃສ່. ເປັນຫຍັງ? ວ່າຈະໄປວັດ ຈະເອົາເສື້ອຕົວໃດໃສ່? ມັນມີ. ບໍ່ມີ? ມີ. ໃສ່ ນີ້. ອັນນີ້ເຄື່ອງມີຈັກໂຕ? ເອີ ຕຶບ ໄປໃຫ້ນ້ອງພີນ ໄປໃຫ້ນ້ອງພີນ ນີ້ເດ້ ຫຼາຍຢູ່ ປະມານ 10 ປາຍພຸ້ນຈ້ະ. ໃສ່ລະ ຕົວນີ້ຄືຄົນເຖົ້າ ຂ້ອຍນຸ່ງຕອນນັ້ນເດ້ ກໍເສື້ອເຈົ້າຫັ້ນແຫຼະເລືອກ ຂ້ອຍນຸ່ງແຕ່ເທື່ອດຽວຫາ. ຕອນເຂົ້າພັນສາ ເວລາເຫັນບໍ່ ປະຕົວນັ້ນຫຼັງຕູ້ ວ່າຊັ້ນລະ. ໄປໄດ້ແຫຼະ ເອົາໃສ່ຖົງໄວ້ ແລ້ວຈັ່ງເອົາໄປໃຫ້ນ້ອງພິນ. ມາເບິ່ງເຫັດຕໍ່ພີ່ນ້ອງ ໂອ້ຍ ເປັນຕາກິນຢູ່ບໍ່? ໄຂ່ອອກມາບໍ່ຫະ? ວ້າວ ປວດ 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 ວ່າມັນສຸກແລ້ວ. ໃສ່ບໍ່ຫົວບັກທຽມ? ບໍ່ໃສ່. ບໍ່ກິນອີກ ແລ້ວກະລຳຫົວບັກທຽມບໍ່? ໃສ່ແລ້ວກິນບໍ່? ປົກກະຕິໃສ່ຢູ່ບໍ່ລະ? ຈະເບິ່ງຄລິບເຂົາໃສ່ບໍ່? ບໍ່. ເອີ ບໍ່ໃສ່ລະຢາ ໃສ່ຜັກ ຜູ້ໃດບອກຊື້ຜັກ? ເຈົ້າບໍ່? ມັນຫອມຈ້າ. ມາເບິ່ງຕອນກິນເດີພີ່ນ້ອງເດີ ຊິແຊບຢູ່ບໍ່? ຕອນນີ້ສາວຫຼ້າເພິ່ນກໍຊິເດັດອີ່ຫຍັງ ບົວລະພາ ອີ່ຕູຫວາ? ອີ່ຕູ. ເດັດແລ້ວກໍຊິເອົາໄປລ້າງພີ່ນ້ອງເອີຍ. ດຽວນ້ອງສາວຫຼ້າຊິລ້າງໃຫ້ເບິ່ງກ່ອນເດີ. ໂອ້ຍ ຖ່າຍຈຳຕະຫຼອດ. ເອົາໄປລ້າງ ເອົາໄປລ້າງ ຈັ່ງໄດ້ກິນເຂົ້າແລ້ວ. ບາງເທື່ອຄັນຝົນບໍ່ຕົກຊິໄປຫານ້ອງພິນພີ່ນ້ອງເອີຍ. ເອີ ຊິໄປຫາຊວນເຈົ້າແລ້ວໄປ. ແມ່ນ ໄປແຕ່ງໜ້າໃຫ້ເພິ່ນເລີຍ. ວ້າ ອັນນີ້ແກງລູກໄມ້ ໃສ່ເລີຍ ໃສ່ເລີຍ. ມັນກໍບໍ່ໄດ້ອຸ່ນ ບົວລະພາ. ຕາຍ ປານນັ້ນບໍ່ກິນອັນນີ້ ຊ້ຳວ່າເຈັບໆຢູ່. ຄືບໍ່ເຄີຍ ຄືວ່ານ້ຳບໍ່ຫຼາຍນະ ສ່ຳນີ້ບໍ່? ຊີມເບິ່ງ ຊີມເບິ່ງ ເບິ່ງ ຊີມເບິ່ງ ເປັນໃດ? ເບິ່ງ ຊີມນະ. ໂອ້ຍ ກິນໝາກເງາະໃໝ່ໆ. ບໍ່ກ່ຽວນະກັບໝາກເງາະນະ. ອາໂກ້ ຈືດຂະໜາດຈ້າ. ບໍ່ແມ່ນແກງຈືດເດ້. ໃສ່ ໃສ່ ໃສ່ແລ້ວນະ ໃສ່ແລ້ວ. ໝົດເທົ່ານັ້ນແຫຼະ ຄັນບໍ່ໃສ່. ເອົາຂະໜໍ່ໃສ່ ເອົາຂະໜໍ່ໃສ່ ເອີ ໃສ່ໄປໂລດ. ພໍລະ. ໃສ່ໄປໂລດ ໃສ່ແລ້ວກໍຊີມເບິ່ງ ອະລ່ອຍຢູ່ບໍ່ລະ? ເຮົາຈະຊີມ ເຮົາຈະຊີມ ປາແດກ. ອັນນີ້ແບ່ງ ກິນຢາ ແບ່ງໃຫ້ ເຂົາເວົ້າຫາ ມັນບໍ່ແຊບເດ້ຊະ. ກໍບໍ່ຕ້ອງກິນຢານະ ຊື້ມາອີ່ສັງກັນຢາ. ເອີ ໃສ່ນ້ຳມັນ ທຸກຄົນ ແກງເຫັດສາວຫຼ້າ. ມັນຕ້ອງແກງໜໍ່ໄມ້ ເວົ້າດີໆແດ່ ເວົ້າດີ FC ເດ້. ມາເດີ ມາກິນເຂົ້າ ມາເດີທຸກຄົນ ກິນເຂົ້າແຊບໆນຳກັນ. ຄືຕະກີ້ນະ. ເຫັດປວກຍາມນີ້ບໍ່? ຝົນຕົກມັນຍາມ ແມ່ນບໍ່? ມັນຊິໄດ້ນ້ຳ ນີ້ທຸກຄົນ ບ່າວຈັນກິນຢາອັນນີ້ແລ້ວ ກິນຢານີ້ແຫຼະ ແບບວ່າ ກິນອາຫານອະໄລກໍໄມ່ໄດ້ເລີຍ. ອາຫານດອງກໍບໍ່ໄດ້ ເຄື່ອງໝັກເຄື່ອງດອງກໍບໍ່ໄດ້ ເຄື່ອງແປຮູບກໍບໍ່ໄດ້ ອາຫານທະເລກໍບໍ່ໄດ້ ທຸລຽນກໍກິນບໍ່ໄດ້ ງົວຄວາຍ ຊີ້ນໝູກິນບໍ່ໄດ້ທຸກຄົນ. ກິນໄດ້ແຕ່ອີ່ຫຍັງກໍ ໄກ່ບໍ ໄກ່ປາກິນໄດ້ຢູ່. ຊິຄະລຳຈົນກວ່າຊິກິນຢານີ້ເບິດສອງຂວດພີ່ນ້ອງ. ປະລິມານຄັ້ງລະ 30 ມິນລີລິດ ຫາ 60 ມິນລີລິດ. ຈອກນີ້ກໍແມ່ນ 30 ພີ່ນ້ອງ. ກິນເຊົ້າ ສວຍເຢັນ ເປັນລິດສີດວງພີ່ນ້ອງເອີຍ. ກໍເລີຍກິນ ສັ່ງມາທາງອອນລາຍ ບໍ່ຮູ້ວ່າຊິດີຫຼືບໍ່. ເປັນລິດສີດວງນີ້ອັນຕະລາຍເລີຍ. ອັນນີ້ກໍຄືຢາ ຢາຫຍັງບໍ່ບອກທຸກຄົນ. ບ່າວຈັນບໍ່ຄ່ອຍສະບາຍປານໃດ. ເຢັນຈຽບເລີຍ. ຢານີ້ຍັງແຕ່ຕອນແລງ ຕອນເຢັນຊິກິນໃໝ່ເດ້. ຊຸດໜຶ່ງນີ້ມີສາມຖົງ ໜຶ່ງ ສອງ ສາມ ເຫັນບໍ່? 300,000 ຢາຖົງນ້ອຍໆນີ້ 300,000. ອັນນີ້ໝົດໄປ 400,000 400,000 ກວ່າ. ມີແຕ່ເງິນກັບເງິນເນາະ ໂພໂພດ. ຕັ້ງແຕ່ເອົາກັນມາປົວກັນຕະຫຼອດເລີຍ ຢູ່ດ້ວຍກັນມານີ້ ຫາເງິນແລ້ວກໍປົວກັນ. ອີ່ຕົນເມຍ ຂໍໂທດເດີເຮີ້ຍ ຂໍໂທດເດີ. ເສື້ອມາກະແລັງ. ໂອ້ຍ ເຈົ້າກໍໄດ້. ເອົາ ທຸກຄົນ ສຳລັບຄລິບນີ້ກໍຈົບພຽງສ່ຳນີ້ເນາະ. ຈັ່ງໃດກໍຢ່າລືມໃຫ້ທຸກຄົນຝາກເປັນກຳລັງໃຈໃຫ້ຄືເກົ່າພີ່ນ້ອງ. ມື້ນີ້ອາດຈະເດີນທາງໄປພຸ້ນເດີ ໄປຫານ້ອງພີນພີ່ນ້ອງເອີຍ ເພາະວ່າຊິໄດ້ເອົາເຄື່ອງໄປໃຫ້ເພິ່ນ. ເຄື່ອງທີ່ສາວຫຼ້າຕຽມໄວ້ກໍປະມານ ສີ່ຫ້າໂຕ ສີ່ຫ້າໂຕ ສີ່ຫ້າຊຸດ ສີ່ຫ້າໂຕ ມີແຕ່ເສື້ອພີ່ນ້ອງ ບໍ່ມີສົ້ງ ບໍ່ມີສິ້ນເນາະພີ່ນ້ອງເນາະ. ເອົາ ທຸກຄົນ ເປັນຈັ່ງໃດກໍຢ່າລືມຝາກເປັນກຳລັງໃຈໃຫ້ແດ່ ກົດໄລ ກົດແຊ ກົດຕິດຕາມເນາະ. ສິ່ງໃດຜິດພາດກໍຂໍໂທດຫຼາຍໆ ພີ່ນ້ອງເອີຍເນາະ. ຢ່າລືມເປັນກຳລັງໃຈໃຫ້ບ່າວຈັນຕະພອນແບງເບົາ ແລ້ວກໍສາວຫຼ້າຄືເກົ່າເດີພີ່ນ້ອງເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ ພົບກັນໃໝ່ຄລິບໜ້າ. ສະບາຍດີເດີທຸກຄົນ ບາຍບາຍ. ຕັດຄລິບ.